ສະບາຍດີທຸກຄົນ ສອນນາລີເນາະ ສອນນາລີເປັນຄົນລາວ ຄົນລາວມາຢູ່ອາເມລິກາເນາະ. ມື້ນີ້ກໍຊິພາມາເລາະຕະຫຼາດເນາະ ມາໃຫ້ເບິ່ງວ່າຕະຫຼາດບ້ານເຮົາ ພວກເຈົ້າໂຊກດີສ່ຳໃດທີ່ວ່າຢູ່ບ້ານເຮົາເນາະ ໄດ້ກິນອາຫານທີ່ວ່າສົດໆໃໝ່ໆເນາະ. ນີ້ກໍຊິເປັນໝາກສາລີເນາະ ໝາກສາລີຫ້າໝາກຕໍ່ 2 ດອນ ໝາກສາລີຫ້າອັນນີ້ນະ ຫ້າໝາກນີ້ນະ ຕໍ່ 2 ດອນເນາະ 2 ດອນ 2 ດອນ ໃຫ້ເຈົ້າຄິດເບິ່ງ ໃຫ້ເຈົ້າຄິດເບິ່ງ. ອັນນີ້ຫັ້ນຈະພວກຂີ້ຄ້ານປອກເນາະ ພວກຂີ້ຄ້ານປອກນີ້ຫ້າໝາກຕໍ່ 2 ດອນ ພວກດຸປອກ ບໍ່ແມ່ນພວກຂີ້ຄ້ານ ເວົ້າຜິດ. ອັນນີ້ມັນພວກຂີ້ຄ້ານປອກເນາະ ຫ້າອັນ ນີ້ຫ້າອັນຕໍ່ 6 ດອນເດີ້. ພວກໃດທີ່ວ່າຂີ້ຄ້ານປອກ ເຂົາເຈົ້າປອກໃຫ້ແລ້ວ ລາຄາກໍຊິ 6 ດອນເນາະ ກໍຊິເພີ່ມຂຶ້ນ ເພີ່ມຂຶ້ນດອນ ກໍບໍ່ແມ່ນດອນໜຶ່ງ ດອນໜຶ່ງແມ່ນລະ ດອນ 2 ດອນ ກໍຊິເພີ່ມຂຶ້ນຢູ່ 4 ດອນເນາະ ຄ່າເຂົາເຈົ້າປອກໃຫ້ນະ 4 ດອນ. ແລ້ວກໍຢາກໄປຮັບຈ້າງປອກໝາກສາລີຢູ່ເນາະ ຕັ້ງວ່າຊົ່ວໂມງ ປອກໜ້ອຍດຽວໜຶ່ງກໍໄດ້ 4 ດອນເນາະ ບໍ່ຮອດຊົ່ວໂມງ. ປອກໝາກສາລີຫ້າໝາກຊິສ່ຳໃດເນາະ. ອັນນີ້ກໍຊິເປັນພວກເນື້ອໄກ່ເນາະ ເຮົາຊິຊື້ແບບນີ້ໄປກິນເນາະ ມັນຊິມີເປັນແພັກມາຈັ່ງຊີ້ເນາະ ມັນບໍ່ໄດ້ມີມະແລງວັນຕອມ ບໍ່ມີອີ່ຫຍັງເນາະ ຕອມ ມັນຊິມີມາຈັ່ງຊີ້ເນາະ ຊິມີເປັນຕອນມາຈັ່ງຊີ້ເນາະ ເຂົາເຈົ້າລືບໜັງລືບກະດູກອອກໃຫ້ແລ້ວເນາະ ກໍຊິໄດ້ກິນແບບນີ້. ແລ້ວກໍມັນກໍຊິມີແບບເປັນຖົງເນາະ ແບບເປັນຖົງມາ ເປັນຖົງ ອັນນີ້ກໍຈະຫັ່ນໃຫ້ແລ້ວ ຊອຍໃຫ້ແລ້ວເນາະ ແລ້ວກໍຊິມີແບບມາເປັນບົດເນາະ ເປັນບົດ. ອັນນີ້ກໍໄກ່ຄືກັນເນາະ ມັນຈະມີຢູ່ສາມຊະນິດເນາະ ຊິມີແບບຢາກໄດ້ເປັນຕອນໄປຊອຍເອງ ຫຼືວ່າຢາກໄດ້ເປັນ ເຂົາເຈົ້າຟັນໃຫ້ລຽບຮ້ອຍເນາະ ມີໝົດເນາະ ມີທຸກແບບ ດຽວນີ້ເຂົາເຈົ້າເຮັດໃຫ້ຄົນ ລູກບາງຄົນນີ້ບໍ່ເຄີຍເຫັນແມ້ແຕ່ທັງ ບໍ່ເຄີຍເຫັນແຕ່ທາງໄກ່ມັນຍ່າງເປັນຈັ່ງໃດ ມີຕັ້ງແຕ່ວ່າເຫັນຕັ້ງແຕ່ຢູ່ໃນຮູບ ເຫັນແຕ່ຢູ່ໃນທີວີເນາະ ເຫັນໄກ່ມັນຍ່າງ ແຕ່ວ່າລູກຂ້ອຍນີ້ ລູກຂ້ອຍກໍໄດ້ເຫັນຢູ່ໄກ່ຍ່າງເປັນໂຕເນາະ ກໍໄດ້ພາເມືອບ້ານຢູ່ເນາະ ລູກຂ້ອຍ ຂ້ອຍກໍເຄີຍພາເມືອບ້ານຢູ່ ລູກຂ້ອຍນະ ພາເມືອ ລູກຂ້ອຍເກີດມາ ຂ້ອຍກໍພາເມືອຢູ່ສອງເທື່ອ ສອງເທື່ອ ສອງເທື່ອ. ແຕ່ກໍ ອັນນີ້ກໍປະເພດຊີ້ນເນາະ ຊີ້ນມັນຊິເປັນແບບນີ້ ຊີ້ນມັນຊິເປັນແບບນີ້ ມັນກໍຊິມີມາເປັນແບບສຳເລັດຮູບມາເນາະ ມັນຊິເປັນແບບໄສ້ກອກກໍມີເນາະ ຊິເປັນແບບໄສ້ກອກມາ ນີ້ເປັນແບບໂຊນໝູເນາະ ໂຊນຊີ້ນໝູ ມັນກໍຊິມີຕາມລຳດັບ ມີແບບວ່າເປັນແບບໄສ້ກອກ ແລ້ວກໍເປັນແບບເປັນທ່ອນ ເປັນກະດູກຂ້າງເນາະ ແລ້ວກໍເປັນຊີ້ນ ເປັນອີ່ຫຍັງ ເຂົາເຈົ້າກໍຊິເຮັດມາເປັນຫໍ່ ເປັນຫໍ່ຈັ່ງຊີ້ເນາະ ມັນຊິມາເປັນຫໍ່ ເປັນຫໍ່ຈັ່ງຊີ້ເນາະ ແລ້ວມີແບບເຂົາເຈົ້າເຮັດແລ້ວລຽບຮ້ອຍແລ້ວ ສຸກແລ້ວເນາະ ມີແຕ່ຈະເອົາໄປອຸ່ນໃສ່ເຕົາ ແລ້ວກໍກິນໄດ້ເລີຍເນາະ ມັນຈະມີແບບນີ້ ແລ້ວກໍຊິມີຫຼາຍແບບ ແບບເປັນລຸ້ນ ລຸ້ນຍີ່ຫໍ້ໃດກໍມີ ລຸ້ນແບບວ່າເຈົ້າບໍ່ຢາກເປັນທ່ອນ ເຈົ້າບໍ່ຢາກເອົາເປັນທ່ອນ ເຈົ້າຢາກໄດ້ແບບບໍ່ເປັນທ່ອນກໍມີເນາະ ມັນກໍຊິມີ ແລ້ວກໍຊິ ເຈົ້າກໍປຸງໃຫ້ແລ້ວລຽບຮ້ອຍເນາະ ໄສ້ກອກ ໄສ້ກອກ ແຕ່ວ່າພວກບາງຄົນເຂົາເຈົ້າບໍ່ມັກເປັນທ່ອນຫັ້ນນະ ມັນກໍມີຫຼາຍບໍລິສັດເຮັດເນາະ ມັນກໍມີແບບເຂົາເຈົ້າເຮັດເປັນປ່ຽງແປໆມາໃຫ້ກໍມີນະ ປ່ຽງແປໆ ແບບເຮັດມາແບບເບີເກີອີ່ຫຍັງຊີ້ຫັ້ນນະ ມັນກໍຊິເປັນຈັ່ງຊີ້ເນາະ ເປັນປ່ຽງມາເນາະ ແລ້ວກໍມີແຕ່ລູກຂ້ອຍດອກມັກກິນ ມັກກິນແບບນີ້ ແລ້ວກໍອັນນີ້ກໍເປັນໄສ້ກອກຄືກັນເນາະ ແຕ່ວ່າໄສ້ກອກແບບນີ້ຫັ້ນບໍ່ໄດ້ຍັດໄສ້ເນາະ ຈະຕ້ອງໄປຍັດເອົາເອງ ຍັດໄສ້ເອົາເອງເນາະ ແຕ່ວ່າຂ້ອຍກໍບໍ່ອັນນີ້ປານໃດດອກ ກັບນີ້ ສ່ວນຫຼາຍຢູ່ເຮືອນກໍຊິກິນຕັ້ງແຕ່ອາຫານທະເລເນາະ ອາຫານທະເລ ປາໝຶກ ເປັນກຸ້ງ ເປັນປາໄປຊະເນາະ ເປັນຊີ້ນນີ້ກໍບໍ່ຄ່ອຍປານໃດ ເພາະວ່າຂອງຫວານ ໂອ້ໂຫ ໄປບໍ່ສຸດ ຂອງຫວານ ຂອງຫວານບັກຫຼາຍໆ ຢູ່ນີ້ເນາະ ມີຫຼາຍ